ນັກຍິງ ຕິດຕາມເປົ້າໝາຍ ແລະ ຍິງ. ນັກຍິງ ຕິດຕາມເປົ້າໝາຍ ແລະ ຍິງ. ນ້ຳມັນເດີ. ໃນວັນທີ 22 ກຸມພາ 2025 ຜ່ານມາ, ກອງຮ້ອຍກອງຫຼອນກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ ໄດ້ຈັດພິທີປິດອົບຮົມການເມືອງການທະຫານ ໂດຍການເປັນປະທານສະຫາຍ ໄມແປ້ນ ພອນທະລາ ຮອງເລຂາພັກເມືອງ ເມືອງກວັນ ແຂວງຫົວພັນ, ມີຫົວໜ້າກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການກອງທັບ, ມີຄະນະພັກຄະນະບັນຊາກອງບັນຊາການທະຫານແຂວງຫົວພັນ, ກອງບັນຊາການທະຫານເມືອງ, ປ້ອງກັນຄວາມສະຫງົບເມືອງ, ອຳນາດການປົກຄອງບ້ານ ແລະ ກອງຮ້ອຍກອງຫຼອນທົ່ວກຸ່ມບ້ານຜາແດງເຂົ້າຮ່ວມ. ສະຫາຍພັນໂທ ອະນຸມາ ທອງລີວົງ ຮອງຫົວໜ້າພະແນກຂົນຂວາຍ ກົມກໍ່ສ້າງຮາກຖານ ກົມໃຫຍ່ການເມືອງກອງທັບ, ຊ່ວຍວຽກກອງເລຂາໂຄງການຮ່ວມມືກຸ່ມບ້ານບໍລິເວນຊາຍແດນ ໄດ້ໃຫ້ຮູ້ວ່າ ການຝຶກອົບຮົມການເມືອງການທະຫານໃນຄັ້ງນີ້ ເຊິ່ງເລີ່ມອົບຮົມແຕ່ວັນທີ 17 ກຸມພາ 2025, ອ້າຍນ້ອງກອງຫຼອນເຂົ້າຮ່ວມຝຶກອົບຮົມທັງໝົດ 90 ສະຫາຍ ມາຈາກ 10 ບ້ານທີ່ຂຶ້ນກັບກຸ່ມບ້ານຜາແດງ. ຜ່ານການອົບຮົມເຫັນໄດ້ວ່ານັກຝຶກອົບຮົມໄດ້ຮັບຮູ້ເຂົ້າໃຈຕໍ່ບັນດາບົດຮຽນທີ່ຄູອາຈານສິດສອນໃຫ້ເປັນຢ່າງດີ. ທັງນີ້ກໍເພື່ອເປັນການຍົກລະດັບຄວາມຮູ້ຄວາມສາມາດທາງດ້ານການເມືອງ, ສິລະປະຍຸດ, ຍຸດທະວິທີ ໃຫ້ຄ່ອງແຄ້ວ, ຊຳນິຊຳນານ ເພື່ອຮັບປະກັນໃນການກຽມພ້ອມສູ້ຮົບໃນສະເພາະໜ້າ ແລະ ຍາວນານ. ຜົນການຝຶກອົບຮົມສາມາດຕີລາຄາທັງພາກທິດສະດີການເມືອງ ແລະ ພາກສິລະປະຍຸດ, ຍຸດທະວິທີຂັ້ນເກັ່ງ 15 ສະຫາຍ, ດີ 22 ສະຫາຍ, ຄາດໝາຍ 42 ສະຫາຍ, ສະເລ່ຍຜົນໄດ້ຮັບ 80 ສ່ວນຮ້ອຍ. ເຮົາ ພັນໂທ ສົມທອງ ຈັນທະວົງ ຫົວໜ້າພະແນກອົບຮົມກົມການທະຫານທ້ອງຖິ່ນ ກົມໃຫຍ່ເສນາທິການ, ໃນນາມຄະນະຮັບຜິດຊອບຄູຝຶກອົບຮົມຫັດແອບໄລຍະສັ້ນ ການເມືອງ ການທະຫານ ໃຫ້ແກ່ກຳລັງກອງຫຼອນກຸ່ມບ້ານຜາແດງ ເມືອງກວັນ ແຂວງຫົວພັນ. ມື້ນີ້ເນາະ ຜ່ານການຈັດຕັ້ງອົບຮົມຫັດແອບ ເຊິ່ງເລີ່ມຕົ້ນແຕ່ວັນທີ 17 ມາເຖິງມື້ນີ້ເປັນເວລາ 6 ວັນເຕັມ ແລ້ວກະຂໍສັງເກດຫຍໍ້ກ່ຽວກັບຜົນການຈັດຕັ້ງປະຕິບັດວຽກງານອົບຮົມຫັດແອບ ບົນພື້ນຖານແມ່ນວ່າອ້າຍນ້ອງກອງຫຼອນຂອງພວກເຮົາກຸ່ມບ້ານຜາແດງເຮັດໄດ້ດີ ໂດຍສະເພາະດ້ານການເມືອງ. ວຽກງານການເມືອງນີ້ພວກເຮົາກໍສາມາດຮັບຮູ້ ແລະກະເຊື່ອມຊຶມ ແລະກະສາມາດນຳໃຊ້ ນຳໄປຈັດຕັ້ງປະຕິບັດໄດ້. ສັງເກດລວມພາກການເມືອງໄດ້ປະມານ 75 ເປີເຊັນເນາະ ແລະຈາກນັ້ນພວກເຮົາຍັງໄດ້ຝຶກອົບຮົມດ້ານສິລະປະຍຸດ ເປັນຕົ້ນວ່າໄດ້ຍິງບົດເປີດສາກ ເຊິ່ງໄດ້ດີພໍສົມຄວນ. ບົດເປີດສາກນີ້ພວກເຮົາມີຈຳນວນກຳລັງກອງຫຼອນເຂົ້າຮ່ວມຍິງທັງໝົດນີ້ 90 ສະຫາຍ, ໃນນັ້ນສາມາດບັນລຸໄດ້ຂັ້ນເກັ່ງດີເລີດຈຳນວນ 15 ສະຫາຍ, ຂັ້ນດີ 22 ສະຫາຍ, ໄດ້ຄາດໝາຍ 45 ສະຫາຍ ທີ່ວ່າດີ. ສັງເກດເຫັນວ່າກຳລັງກອງຫຼອນກຸ່ມບ້ານຜາແດງຂອງພວກເຮົານີ້ ບົນພື້ນຖານແມ່ນວ່າເປັນກຳລັງໜຸ່ມ ແລະສ່ວນຫຼາຍມັນເປັນກຳລັງໜຸ່ມອາຍຸນ້ອຍ ແລະມີຄວາມຫ້າວຫັນ ແລະກະປະຕິບັດລະບຽບໄດ້ດີພໍສົມຄວນ. ກະຫວັງຢ່າງຍິ່ງວ່າບັນດາສະຫາຍໃນຄະນະນຳກອງຮ້ອຍ, ໝວດ, ໝູ່ ແລະກຳລັງກອງຮ້ອຍກອງຫຼອນກຸ່ມບ້ານຜາແດງ ຈະໄດ້ນຳເອົາບົດຮຽນໃນການຝຶກອົບຮົມຄັ້ງນີ້ໄປຈັດຕັ້ງປະຕິບັດພາຍໃນບ້ານຂອງເອງໄດ້ຮັບຜົນດີ. ຂໍຂອບໃຈ.